ມາທຸກຄົນ ມີຄອມເມັນຖາມມາວ່າ ຖ້ານ້ຳມັນເຄື່ອງແຫ້ງ ເຮົາຄວນຕື່ມໃໝ່ບໍ່ ຫຼືວ່າປ່ອຍອອກ ປ່ຽນນ້ຳມັນເຄື່ອງໃໝ່ແລ້ວບໍ່? ມານີ້ ມານີ້ ຊິມາສອນເບິ່ງເລີຍເນາະ ວ່າມືໃໝ່ອາດຈະບໍ່ຮູ້ ນົກຫົວ ເອີ້ນວ່ານົກຫົວ ຝາກະໂປງຕົວນີ້ເດີ ດຶງລົງເນາະ ດຶງ ເວລາມັນຢູ່ຊີ້ເນາະ ຢູ່ຊີ້ມັນບໍ່ອອກ ດຶງລົງ ບາງອັນມັນກໍບໍ່ອອກເນາະ ຊຸກເຂົ້າ ຊຸກເຂົ້າ ດຶງອອກມາ ນີ້ຄືກັນ ຊຸກເຂົ້າກໍດຶງອອກມາແນວນີ້ເນາະ. ຍົກຕົວຢ່າງເຮັດມາເບິ່ງນີ້ ວ່າກວດນ້ຳມັນເຄື່ອງເນາະ ນີ້ເນາະ ດຶງອອກມາແລ້ວ ດຶງອອກມາ ມາເຊັດ ເຊັດດີໆເນາະ ເຊັດດີໆ ຊຸບເຂົ້າໄປໃໝ່ບາດນີ້ເນາະ ຊຸບເຂົ້າໄປໃໝ່ ຊຸບຮູເກົ່າຫັ້ນແຫຼະ. ເບາະຄືເຮັດຫຼິ້ນນີ້ເນາະ. ເອົາ ບາດນີ້ເຮົາມາເບິ່ງບາດນີ້ ສັງເກດເບິ່ງວ່ານ້ຳມັນເຄື່ອງເຮົານີ້ມັນຍັງບໍ່ ຫຼືບໍ່ຍັງ. ຄືແນວນີ້ນີ້ ມັນຍັງເນາະ ຖ້າມັນຍັງ ຫຼືສົມມຸດວ່າມັນຫຼຸດເນາະ ເອົາ ສົມມຸດວ່າມັນຫຼຸດ ມັນຫຼຸດສ່ຳຂ້ອຍໝາຍເນາະ ນີ້ເນາະ ຫຼຸດສ່ຳນີ້ນີ້ເນາະ. ຕົວຢ່າງທີ່ວ່ານ້ຳມັນເຄື່ອງເຮົາຫາຊິຖ່າຍ ແລ້ວມັນຫຼຸດ ມັນຫຼຸດແບບນີ້ ເຮົາສາມາດເຕີມໄດ້ຢູ່ບ່ອນນີ້ ໄຂບ່ອນນີ້ອອກແບບນີ້ ນີ້ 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 ແລ້ວມາໝໍເຮັດບ່ອນນີ້ວະ ຂ້ອຍຫັນເອງ ນີ້ຄືມາແຂງ ນີ້ເນາະ ໄຂຕົວນີ້ ຫັນນີ້ອອກມາແລ້ວກະດຶງຮອດແລ້ວເນາະ. ແຕ່ຢ່າລືມນະ ເອົາເຂົ້າແລ້ວ ແລ້ວກະຕື່ມແລ້ວລະ ຢາມລົງທີ່ພ້ອມເດີ ຕື່ມໜ້ອຍຕື່ມຫຼາຍ ຢາມເບິ່ງໃຫ້ມັນຂຶ້ນຢູ່ຂີດພຽງນີ້ແຫຼະເນາະ. ເອົາ ຊິບອກອີກບາດໜຶ່ງ ໃຫ້ມັນພຽງນີ້ ໃຫ້ມັນພຽງນີ້ ນີ້ ນີ້ ມັນມີຂີດໝາຍນີ້ເນາະ ໃຫ້ມັນພຽງນີ້ເນາະ ບໍ່ໃຫ້ກາຍເລີຍເນາະ ຫຼືວ່າກາຍໜ້ອຍໜຶ່ງກໍໄດ້ ກາຍຫຼາຍມັນກໍຊິອອກທໍ່ຫາຍໃຈມັນຄືເກົ່າ ຖ້າມັນກາຍຫຼາຍ ມັນຊິພຸຖິ້ມເນາະ ເສຍດາຍນ້ຳມັນເຄື່ອງ. ເປັນຫຍັງກໍວ່າຕື່ມເນາະ ລືມບອກ ເພາະວ່ານ້ຳມັນເຄື່ອງນີ້ມັນກະແລ່ນເປັນກິໂລຄືກັນ. ສົມມຸດວ່າເຮົາຫາຊິຖ່າຍນີ້ ເຮົາແລ່ນພໍໄດ້ຮອດ 5000 6000 ໜັກໆກໍ 6000 ເນາະ. ຂ້ອຍນີ້ຫາຈະປ່ຽນ 6000 ນີ້ເນາະ ມື້ອື່ນມື້ຮືນີ້ກໍໄດ້ປ່ຽນອີກແລ້ວນີ້. ຖ້າແມ່ນວ່າເຮົາຫາຊິປ່ຽນໃໝ່ນະ ມັນແຫ້ງເນາະ ເຮົາກໍສາມາດເຕີມໄດ້ຄືກັນ. ບໍ່ແມ່ນວ່າມັນແຫ້ງ ມັນຫຼຸດແລ້ວຊິໄປປ່ຽນ ໄປປ່ຽນຖິ້ມໂລດ ບໍ່ແມ່ນເນາະ. ຄືວ່າມັນບໍ່ຮອດກິໂລ ຄືວ່າ 5-6,000 ຫຼັກນີ້ ຕໍ່ເທື່ອໜຶ່ງ ປ່ຽນນ້ຳມັນເຄື່ອງ ເຮົາກໍສາມາດຕື່ມໄດ້ ຫຼືວ່າມັນກາຍກິໂລແມັດເຮົາແລ້ວ ເຮົາກໍປ່ຽນຖິ້ມເລີຍເນາະ. ບາງຄັນນີ້ມັນກິນນ້ຳມັນເຄື່ອງ ບາງຄັນນີ້ມັນກໍບໍ່ກິນ ຄືຂອງຂ້ອຍນີ້ມັນບໍ່ໄດ້ກິນເນາະ. ເພາະວ່າຫາ ສົມມຸດວ່າເຮົາໃສ່ໃໝ່ໆນີ້ ເຮົາໃສ່ໃໝ່ໆມານີ້ ມັນຄືວ່າເຂົາເຈົ້າໃສ່ໜ້ອຍເນາະ ຕອນທີ່ວ່າເຂົາເຈົ້າໃສ່ ເຂົາເຈົ້າແທກຫັ້ນເດ້ ຄືວ່າເຂົາເຈົ້າໃສ່ປະມານ 2-3 ນາທີ ເຂົາເຈົ້າແທກ ຄືວ່າຫຼາຍຢູ່ ທີ່ຈິງນ້ຳມັນເຄື່ອງມັນລົງເບິດ ມັນຍັງຕິດຢູ່ເນາະ. ມາເຮົາກໍໄດ້ຕື່ມຢູ່ປະມານເທື່ອໜຶ່ງ ການນັ້ນກໍແລ້ວ. ສຳລັບຜູ້ໃດທີ່ບໍ່ເຂົ້າໃຈອັນໃດ ກໍສາມາດຖາມມາໄດ້ເນາະ ແຕ່ວ່າຄລິບເຕັມແທ້ໆ ຊິເອົາລົງທາງຢູທູບເດີ.